ຳປານຂັບລົດຢູ່ເກົາຫຼີພີ່ນ້ອງ. ໂອ້ ຕ້ອງປະເຊີນອັນນະ ອຸປະສັກເລື່ອງເສັ້ນທາງພີ່ນ້ອງ. ເສັ້ນທາງປະເທດເກົາຫຼີໃຕ້ນີ້ ໂອ້ ບອກເລີຍພີ່ນ້ອງ ໂຄດຊັບຊ້ອນເລີຍພີ່ນ້ອງ. ອີກຢ່າງຄຳປານຂັບລົດນີ້ກະບໍ່ມີອັນນາ ສັນຍານອິນເຕີເນັດນະພີ່ນ້ອງ. ເຮົາຈະໃຊ້ອັນນາ ແບບແຜນທີ່ຫັ້ນນະ ແບບເຮົາຈະໄປນີ້ໄປນັ້ນຫັ້ນນະ. ແຕ່ວ່າຄຳປານພັດບໍ່ໄດ້ໃຊ້ເບີໂທລະສັບພີ່ນ້ອງ ບໍ່ໄດ້ໃຊ້ເບີໂທລະສັບ ກໍເລີຍອັນນາ ບໍ່ມີສັນຍານນະພີ່ນ້ອງ. ໄປແບບອັນນາ ຈະໄປທ່ຽວບໍ ໄປສົ່ງເຄື່ອງ ຊ່ວຍເຈົ້ານາຍບໍ ຈະໄປນີ້ໄປນັ້ນບໍ ອາໄສແຕ່ຄວາມຈຳພີ່ນ້ອງ. ຈື່ເອົາພີ່ນ້ອງ ຈະໄກສ່ຳໃດກໍຢ່າ ຈື່ເອົາພີ່ນ້ອງ. ໂອ້ຍ ພີ່ນ້ອງ ບອກເລີຍວ່າ ບໍ່ຈັກຊິວ່າພີ່ນ້ອງ. ເອົາ ທັກທາຍສະບາຍດີໝົດສຸຜູ້ສຸຄົນເນາະ. ມື້ນີ້ກໍຊິມາແນະນຳ ມາຣີວິວເລື່ອງອັນນາ ການຂັບຂີ່ລົດຢູ່ເກົາຫຼີໃຕ້ເນາະພີ່ນ້ອງ. ພີ່ນ້ອງ ຕ້ອງໄດ້ທຳໃຈພີ່ນ້ອງເນາະ. ຖ້າຜູ້ໃດບໍ່ກ້າແທ້ໆນະ ຂັບລົດຢູ່ເກົາຫຼີພີ່ນ້ອງ ຈະໄປທາງຫຼວງທາງໃຫຍ່ ໂອ້ ບອກເລີຍພີ່ນ້ອງ ອັນຕະລາຍສຸດພີ່ນ້ອງ ເພາະວ່າເຮົາບໍ່ຮູ້ນະ ບໍ່ຮູ້ເສັ້ນທາງ ເຮົາຈະລ້ຽວເຂົ້າລົງລຸ່ມບໍ່ ເພາະວ່າເສັ້ນທາງນີ້ມັນຊັບຊ້ອນພີ່ນ້ອງ. ມັນຈັກໜ້ອຍເຂົ້າຫ້ອງໃຕ້ດິນ ຈັກໜ້ອຍຍົກຂຶ້ນສູງພີ່ນ້ອງ ໂຄ້ງໄປໂຄ້ງມາ ບໍ່ຄືເດ້ເຮົາຂັບບ່ອນເຮັດວຽກນະ. ທຸກຄົນມາເຮັດວຽກເກົາຫຼີໃຕ້ນະ ມາຂັບຢູ່ບ່ອນເຮັດວຽກ ມັນສະບາຍແທ້ ອ້ອມຫ້າວຊື່ໆເນາະ. ຄັນຂັບອອກໄປຈາກອັນນາ ບ່ອນເຮົາເຮັດວຽກໄປຕົວເມືອງໃຫຍ່ ຈະໄປທ່ຽວນີ້ທ່ຽວນັ້ນນີ້ ບອກເລີຍນະ ຖ້າຜູ້ໃດບໍ່ເກັ່ງແທ້ໆນະ ໄປບໍ່ໄດ້ພີ່ນ້ອງ. ຖ້າບໍ່ຈື່ແທ້ໆນະ ເສັ້ນທາງນະ ບໍ່ຈື່ລະບຽບ ໂຄດມີລະບຽບເລີຍເສັ້ນທາງນີ້ນະ ໂຄດມີລະບຽບເລີຍ. ໂອ້ ສຸດຍອດພີ່ນ້ອງ ເສັ້ນທາງກໍງາມອີກ ລົດກໍໂຄດຫຼາຍພີ່ນ້ອງ ປານມົດປານເຜິ້ງພີ່ນ້ອງ. ຕ້ອງໄດ້ແບບອັນນາ ອາໄສຄວາມຈຳ ຄວາມຈື່ ແລະກໍຄວາມລະມັດລະວັງ ໃຊ້ສະຕິພີ່ນ້ອງ ຂັບຂີ່ລົດຢູ່ເກົາຫຼີພີ່ນ້ອງ. ຕອນຄຳປານຂັບແລກໆເດ້ ໂອ້ ພີ່ນ້ອງ ຈົນຊິໄຫ້ພີ່ນ້ອງ ບໍ່ຮູ້ທາງກັບ. ບັດນີ້ເຮົາບໍ່ຄືເດ້ ທາງບ້ານເຮົານີ້ໄປແລ້ວເຮົາຊິລ້ຽວກັບແບບສະບາຍນະ. ອັນນີ້ມັນຈະມີທາງລ້ຽວມັນສະເພາະ ຂຶ້ນລົງແບບມຸດຫ້ອງໃຕ້ດິນຂຶ້ນເທິງ ປາໂທ້ ເສັ້ນທາງປານເສັ້ນເຂົ້າປຸ້ນພີ່ນ້ອງ. ໂອ້ ຕ້ອງໄດ້ທຳໃຈພີ່ນ້ອງ ຂັບຂີ່ລົດຢູ່ເກົາຫຼີພີ່ນ້ອງ. ຄຳປານກໍ ໂອ້ ຜ່ານຈຸດນີ້ມາກໍຖືວ່າຈົນໄດ້ໄຫ້ເທື່ອໜຶ່ງພີ່ນ້ອງ ຈົນເປັນເນາະ. ຄືຈັ່ງຊີ້ພີ່ນ້ອງ ນີ້ ຊັບຊ້ອນເລີຍ ໂຄດຊັບຊ້ອນເລີຍ. ມື້ນີ້ຄຳປານກໍຈະໄປຊື້ອັນນາ ອາຫານການກິນຢູ່ຊຸບເປີມາເກັດເນາະ ໄປແຕ່ງກິນອັນນາ ກັບພີ່ນ້ອງຄົນລາວ ເພາະວ່າເຮົາໃກ້ຊິກັບບ້ານພີ່ນ້ອງ. ອັນນີ້ກໍເປັນທາງບ່ອນເຮັດວຽກເນາະ. ປາໂທ້ ສ່ວນຫຼາຍຄົນມາເຮັດວຽກເກົາຫຼີເນາະ ກໍຂັບບ່ອນເຮັດວຽກຈັ່ງຊີ້ເນາະ ບ່ອນຫ້າວຈັ່ງຊີ້ເນາະ ໄປແກະໝາກແຕງ ໄປເຂົ້າບ່ອນແພັກເນາະ. ແຕ່ວ່າທຸກຄົນກໍຊິບໍ່ເຄີຍຂັບລົດແບບອັນນາ ໄປໃນຕົວເມືອງໃຫຍ່ໆ ປານ 4-5 ຊົ່ວໂມງ ຄືຄຳປານ. ຄຳປານນີ້ໄປທ່ຽວທົ່ວເລີຍ ເອົາລົດໃຫຍ່ ບາງເທື່ອກໍເອົາລົດຈັກ ແບບຕ້ອງເດີນໜ້າຕະຫຼອດ ຢາກຮູ້ນະ ຢາກໄປຜະຈົນໄພ ວ່າຊິເປັນຈັ່ງໃດເນາະ ເປັນໃຫ້ມັນເປັນໄປເລີຍ. ສຸດທ້າຍເຮົາກໍໄດ້ພົບຫຼາຍສິ່ງຫຼາຍຢ່າງ ເຮັດໃຫ້ເຮົາມີບົດຮຽນພີ່ນ້ອງ. ຢູ່ໃນເມືອງໃຫຍ່ເຮົາຕ້ອງອັນນາ ລ່ອນຕົວເອງໃຫ້ກຸມຕົວເອງໃຫ້ໄດ້ພີ່ນ້ອງ. ເອົ້າ ຝາກສ່ຳນີ້ເດີພີ່ນ້ອງເດີ ໝົດສຸຜູ້ສຸຄົນເນາະ. ເອົ້າ ທາງລ້ຽວແຫຼະ. ເອົ້າ ບາຍບາຍພີ່ນ້ອງ.